ສະບາຍດີ ບັນດາທ່ານທີ່ຮັບຊົມຮັບຟັງທັງຫຼາຍ. ມື້ນີ້ຂ້າພະເຈົ້າຂໍອະນຸຍາດນຳສະເໜີວຽກງານບັນຊີສຳລັບຈຸລະວິສາຫະກິດຕໍ່ເປັນຕອນທີ 6. ໃນຕອນທີ 6 ນີ້ຈະສະເໜີກ່ຽວກັບກໍລະນີສຶກສາ 3 ພ້ອມດ້ວຍບົດແກ້ເນາະ. ຕໍ່ໄປຂ້າພະເຈົ້າຂໍອະນຸຍາດເຂົ້າຫາກໍລະນີສຶກສາເລີຍ. ໂດຍສືບຕໍ່ກໍລະນີສຶກສາທີ 2 ເນາະ ຮ້ານເຟີນີເຈີເນາະ ໃນເດືອນ 11 ຫັ້ນ. ໃນເດືອນ 12 ປີ 2020 ຮ້ານເຟີນີເຈີໄດ້ມີລວມຍອດ ແລະ ການເຄື່ອນໄຫວດັ່ງນີ້. ຂໍ້ທີ 1 ໄດ້ຊື້ວັດຖຸດິບ ແລະ ວັດຖຸປະກອບມູນຄ່າ 5,500,000 ກີບ, ໃນນັ້ນຈ່າຍດ້ວຍເງິນສົດ 40 ເປີເຊັນ, ຈ່າຍດ້ວຍເງິນໂອນ 50 ເປີເຊັນ, ສ່ວນທີ່ເຫຼືອແມ່ນຕິດໜີ້ນະ. ຂໍ້ທີ 2 ຂາຍຜະລິດຕະພັນມູນຄ່າ 15,500,000 ກີບ, ໃນນັ້ນຮັບດ້ວຍເງິນສົດ 30 ເປີເຊັນ, ຮັບດ້ວຍເງິນໂອນ 60 ເປີເຊັນ, ສ່ວນທີ່ເຫຼືອລູກຄ້າຕິດໜີ້. ຂໍ້ທີ 3 ຈ່າຍເງິນສົດເປັນຄ່າໃຊ້ຈ່າຍບໍລິຫານທົ່ວໄປຈຳນວນ 1,500,000 ກີບ. ຂໍ້ທີ 4 ຈ່າຍເງິນເດືອນ ແລະ ກະຄ່າແຮງງານກຳມະກອນມູນຄ່າທັງໝົດ 3 ລ້ານກີບ, ໃນນັ້ນກະມີຈ່າຍເງິນສົດ 60 ເປີເຊັນ, ສ່ວນທີ່ເຫຼືອແມ່ນຈ່າຍດ້ວຍເງິນໂອນ. 5 ຄ່າອາກອນມອບເໝົາປະຈຳເດືອນ 800,000 ກີບ, ຈ່າຍດ້ວຍເງິນໂອນ. 6 ເຈົ້າຂອງທຸລະກິດປະກອບທຶນເພີ່ມເປັນເງິນທັງໝົດ 10 ລ້ານກີບ, ໃນນັ້ນຮັບເປັນເງິນສົດ 50 ເປີເຊັນ, ສ່ວນທີ່ເຫຼືອແມ່ນຮັບເປັນເງິນ ຫຼືວ່າໂອນເຂົ້າບັນຊີເງິນຝາກທະນາຄານໃນນາມຊື່ຂອງຮ້ານເຟີນີເຈີ. 7 ຂາຍຊັບສົມບັດຄົງທີ່ມູນຄ່າ 2 ລ້ານກີບເນາະ, ຮັບດ້ວຍເງິນສົດ, ໝາຍຄວາມວ່າຂາຍຊັບສົມບັດຄົງທີ່ທີ່ບໍ່ທັນໃຊ້ອອກ, ຊຶ່ງບໍ່ໄດ້ໃຊ້ອອກ. 8 ຮັບເງິນສົດຄ່ານາຍໜ້າ 1,200,000 ກີບ. 9 ຄ່າໃຊ້ຈ່າຍອື່ນໆໃນການທຸລະກິດມູນຄ່າ 2 ລ້ານກີບ, ຈ່າຍດ້ວຍເງິນສົດ. 10 ຊື້ຊັບສົມບັດຄົງທີ່ມູນຄ່າ 3 ລ້ານກີບ, ຈ່າຍດ້ວຍເງິນໂອນ. ກໍເຊັ່ນດຽວກັນເນາະ, ວຽກຕ້ອງເຮັດກໍອັນທີ 1 ກໍບັນທຶກລາຍການທີ່ເກີດຂຶ້ນໃນເດືອນ 12 ຫັ້ນລະ ເຂົ້າປຶ້ມບັນຊີປະຈຳວັນເງິນສົດລວມເນາະ, ຄ່າເງິນສົດລວມ. ທີ 2 ກໍແມ່ນສ້າງເອກະສານລາຍງານການເງິນປະຈຳເດືອນທັນວາປີ 2020 ແລະກະພ້ອມດຽວກັນນັ້ນກໍສ້າງເອກະສານລາຍງານການເງິນປະຈຳປີ. ອັນນັ້ນແມ່ນເປັນໂຈດ ເປັນຄຳຖາມທີ່ພວກເຮົາຈະນຳເຂົ້າໄປສູ່ປຶ້ມບັນຊີປະຈຳວັນ ເພື່ອຈະໄປສ້າງເອກະສານລາຍງານການເງິນ. ຢ່າລືມວ່າເຮົາມີການເຄື່ອນໄຫວມາເດືອນ 10 ເດືອນ 11 ເນາະ, ໂຕນີ້ເປັນເດືອນທີ 3 ສະນັ້ນຈະມີຍອດລົງມາພ້ອມ. ເຮົາມາເບິ່ງຄຳຕອບທີ່ຈົດເຂົ້າປຶ້ມບັນຊີປະຈຳວັນຕາມແຕ່ລະຂໍ້ໃນຈຳນວນ 10 ຂໍ້ຫັ້ນ ດັ່ງນີ້ເນາະ. ຄືຢູ່ອັນທີ 1 ຂໍ້ທີ 1 ວ່າຊັ້ນເນາະ, ຊື້ວັດຖຸດິບ ວັດຖຸປະກອບ ມູນຄ່າທັງໝົດ 5,500,000 ກີບ, ໃນແຖວທີ 1 5,500,000 ກີບ ຖືວ່າໃຊ້ລະຫັດກຸ່ມນີ້ແມ່ນ 60 5,500,000 ກີບ. ເຮົາໄປສັງເກດເບິ່ງໃນຄຳຖາມ, ເຮົາຈ່າຍເງິນສົດ 40 ເປີເຊັນ, ຈ່າຍເງິນໂອນ 50 ເປີເຊັນ, ສະແດງວ່າເຮົາຈ່າຍເງິນພຽງຕັ້ງແຕ່ 90 ເປີເຊັນ. ຄັນຊັ້ນ 90 ເປີເຊັນມາຄູນໃຫ້ 5,500,000 ກີບ ຈຶ່ງອອກຢູ່ 4,950,000 ກີບນະ. ອັນນີ້ທີ່ມາຂອງ 4,950,000 ກີບ. ຄວາມຈິງແລ້ວແມ່ນເອກະສານທີ່ເຮົາຊື້ໃນເບື້ອງຕົ້ນແມ່ນ 5,500,000 ກີບ, ແຕ່ວ່າເຮົາໄດ້ຈ່າຍພຽງຕັ້ງແຕ່ 90 ເປີເຊັນ, ຈ່າຍເງິນສົດນີ້ແມ່ນ40% ຂອງ 5,500,000 ເນາະ 40% ຂອງ 5,500,000 ແລ້ວກະ 50% ຂອງ 5,500,000 ບວກກັນແລ້ວກໍອອກມາເປັນຄືໃນນີ້ ຫຼືວ່າລວມທັງໝົດໂຕນີ້ແມ່ນ 90%. ຂໍ້ທີສອງ ຂາຍຜະລິດຕະພັນມູນຄ່າ 15 ລ້ານກີບ ກໍເຊັ່ນດຽວກັນໂຕນີ້ເນາະ ໃນນັ້ນ 15,500,000 ກີບ ແມ່ນເຮົາໄດ້ຮັບເງິນສົດແມ່ນ 30% ໄດ້ຮັບເປັນເງິນຝາກແມ່ນ 60% ເນາະ 60% ກໍສະແດງວ່າຂາຍທັງໝົດ 15,500,000 ກີບເນາະ ເຮົາໄດ້ຮັບເງິນພຽງຕັ້ງແຕ່ 90%. 90% ຂອງ 15,500,000 ແມ່ນອອກຢູ່ 13,950,000. ໃນນັ້ນມາແບ່ງເປັນເງິນສົດຮັບເຂົ້າ 30% ແລ້ວກໍເງິນໂອນ 60% ເປັນເງິນຝາກທະນາຄານ 60%. ອັນນັ້ນແມ່ນຂໍ້ທີສອງ. ບັດນີ້ຂໍ້ທີສາມ ຈ່າຍເງິນສົດເປັນຄ່າໃຊ້ຈ່າຍບໍລິຫານ 1,500,000 ກີບ 1,500,000 ກີບ ກະຄ່າໃຊ້ຈ່າຍບໍລິຫານກັບບັນຊີ 62 ຫຼືວ່າລະຫັດກຸ່ມລາຍການແມ່ນ 62 1,500,000 ກີບ ຖືວ່າເປັນລາຍຈ່າຍໃນລາຍການກິດຈະກຳປົກກະຕິ. ຂໍ້ທີສີ່ ຈ່າຍເງິນເດືອນບວກຄ່າແຮງງານ ກໍຖືວ່າເປັນລາຍຈ່າຍເນາະ ກ່ຽວກັບເງິນເດືອນ ແລະ ຄ່າແຮງງານນັ້ນ ກຸ່ມລະຫັດບັນຊີກໍແມ່ນ ຫຼືວ່າລະຫັດກຸ່ມບັນຊີກໍແມ່ນ 63 ມູນຄ່າທັງໝົດແມ່ນ 3 ລ້ານເນາະ ຄ່າທັງໝົດແມ່ນ 3 ລ້ານ ໃນນັ້ນຈ່າຍເປັນເງິນສົດ 60% 60% ຂອງ 3 ລ້ານກໍຫົກສາມສິບແປດ ອອກ 1,800,000 ສ່ວນທີ່ເຫຼືອ 40% ກໍສີ່ສາມສິບສອງ 1,200,000 ກີບ. ອັນນີ້ແມ່ນຂໍ້ທີສີ່ເນາະ. ຂໍ້ທີຫ້າ ຄ່າອາກອນມອບເໝົາເນາະ ລະຫັດຂອງພາສີອາກອນນີ້ແມ່ນ 64 ເນາະ ກໍຖືວ່າເປັນນາຍທຸລະກິດຄືກັນ ແຕ່ວ່າໂຕນີ້ຫັ້ນມູນຄ່າແມ່ນ 800,000 ກີບ ຈ່າຍດ້ວຍເງິນເນາະ ຈ່າຍດ້ວຍເງິນຝາກທະນາຄານ ຫຼືເງິນໂອນ ເປັນລາຍຈ່າຍໃນກິດຈະກຳປົກກະຕິ. ຂໍ້ທີຫົກ ເຈົ້າຂອງທຸລະກິດປະກອບທຶນທັງໝົດ 10 ລ້ານກີບເນາະ 10 ລ້ານກີບນະ ປະກອບທຶນທັງໝົດ 10 ລ້ານກີບ. 10 ລ້ານກີບໃນຂໍ້ທີຫົກນີ້ຖືວ່າເປັນລາຍຮັບນະ ກຸ່ມ ລະຫັດກຸ່ມກໍແມ່ນບັນຊີ 71 ເປັນລາຍຮັບທັງໝົດ 10 ລ້ານ ແຕ່ໃຫ້ຖືເປັນລາຍຮັບ ເປັນລາຍຮັບນອກກິດຈະກຳປົກກະຕິ ເປັນລາຍຮັບນອກກິດຈະກຳປົກກະຕິເນາະ 10 ລ້ານ. ໃນນັ້ນກໍຮັບເປັນເງິນສົດ 50%, ເງິນຝາກທະນາຄານ 50% ກໍອອກຢ່າງລະ 5 ລ້ານ. ຂໍ້ທີເຈັດ ຂາຍຊັບສົມບັດຄົງທີ່ ອັນນີ້ກໍຖືວ່າເປັນການຂາຍ ເປັນລາຍຮັບຄືກັນ ແຕ່ເປັນລາຍຮັບນອກກິດຈະກຳປົກກະຕິເນາະ ມາແຍກໄວ້ພີ້ ມາແຍກໄວ້ພີ້ ຮັບໂດຍເງິນສົດ 2 ລ້ານກີບ. ຂໍ້ທີແປດ ຮັບຄ່ານາຍໜ້າ ໂຕນີ້ເປັນນາຍໜ້າ ກໍເປັນລາຍຮັບນອກກິດຈະກຳນະ ເປັນລາຍຮັບທີ່ບໍ່ນອນຢູ່ໃນເປົ້າໝາຍໃນທຸລະກິດຫັ້ນນະ ເວົ້າງ່າຍ ບໍ່ໄດ້ຂຶ້ນທະບຽນກ່ຽວກັນກັບບໍລິການຄ່ານາຍໜ້າ ເພາະວ່າວິສາຫະກິດຂຶ້ນທະບຽນກ່ຽວກັນກັບ ອັນ ຜະລິດເຟີນີເຈີເພື່ອຂາຍ. ຊັ້ນໂຕນີ້ກໍຄ່ານາຍໜ້າກໍຖືວ່າເປັນລາຍຮັບນອກກິດຈະກຳ. ຄ່າໃຊ້ຈ່າຍອື່ນໆໃນທຸລະກິດ ບັນຊີ 65 ເນາະ ກໍຮັບເປັນເງິນສົດ ຖືວ່າເປັນ ຂໍໂທດ ຈ່າຍເປັນເງິນສົດ ອັນນີ້ກໍຖືວ່າເປັນລາຍຈ່າຍໃນກິດຈະກຳປົກກະຕິ. ຂໍ້ທີ 10 ຊື້ຊັບສົມບັດຄົງທີ່ນະ ຊື້ຊັບຄົງທີ່ກໍເປັນລາຍຈ່າຍນະ ແຕ່ວ່າໂຕນີ້ເປັນລາຍຈ່າຍ ເອີ້ນວ່າລາຍຈ່າຍນອກກິດຈະກຳ ບໍ່ເປັນລາຍຈ່າຍໃນກິດຈະກຳ ແຕ່ວ່າແມ່ນຈ່າຍໂດຍເງິນຝາກທະນາຄານ. ກໍເຊັ່ນດຽວກັນນະ ລວມຍອດການເຄື່ອນໄຫວກໍບວກລົງມາແຕ່ລະອັນ ບວກລົງມານະ ບວກລົງມາ ໜຶ່ງກໍບວກລົງມາ ຍອດເຫຼືອໃນເດືອນ ກໍຄືເອົາ ແລ້ວກໍເອົາຮັບລົບໃຫ້ຈ່າຍ ສຳລັບເບື້ອງເງິນນະ ແລ້ວກໍເບື້ອງລາຍຮັບລາຍຈ່າຍ ກໍເອົາລາຍຮັບລົບໃຫ້ລາຍຈ່າຍ ເຊັ່ນດຽວກັນເນາະ ອອກມາເປັນແນວນີ້. ບັດນີ້ຍອດລົງມາແຕ່ເດືອນກ່ອນ ກໍໄປເອົາຢູ່ເດືອນ 11 ຫັ້ນແຫຼະ ເອົາເດືອນ 11 ເອົາຢູ່ບ່ອນຍອດເຫຼືອທ້າຍເດືອນ 11 ຫັ້ນແຫຼະ ມາໃສ່ ມາແທນໃສ່ຕົວນີ້ແຫຼະເນາະ ແທນໃສ່ ເອີ້ນວ່າຍອດລົງມາແຕ່ເດືອນກ່ອນ. ຕົວນີ້ກໍເອົາມາບວກກັນ ລວມຍອດເນາະ ທ້າຍເດືອນບວກເຂົ້າກັນ. ບັດນີ້ 11,900,000 ນີ້ເດ ກໍ 11,900,000 ນີ້ກໍ ເວົ້າງ່າຍຜົນຕ່າງລະຫວ່າງລາຍຮັບກັບລາຍຈ່າຍຫັ້ນນະ ເວົ້າງ່າຍໆເນາະ. ຄືໂຕນີ້ກະ 1,700,000 ກະເປັນຜົນຕ່າງລະຫວ່າງລາຍຮັບລາຍຈ່າຍໃນກິດຈະກຳປົກກະຕິ. 10,200,000 ກະແມ່ນເປັນຜົນຕ່າງລາຍຮັບລາຍຈ່າຍຂອງລາຍການນອກກິດຈະກຳປົກກະຕິ. ນີ້ ພີ່ຕຽງຈຶ່ງຄ່ອຍໄດ້ 11,900,000 ຫັ້ນ. ອັນນັ້ນແມ່ນການບັນທຶກເຂົ້າປຶ້ມບັນຊີປະຈຳວັນ. ແຕ່ແນວໃດກໍຕາມເນາະ ຖ້າຫາກວ່າເຮົານຳໃຊ້ໂປຣແກຣມສຳເລັດຮູບນະ ກໍຖືວ່າເຮົາມີແຕ່ຈົດເຂົ້າຊື່ໆ ຕາຕະລາງມັນກໍຈັດສັນໃຫ້ເລີຍນະ. ອັນນັ້ນແມ່ນຕອນຕໍ່ໄປ ຕອນທ້າຍຈະມານຳສະເໜີກ່ຽວກັນກັບໂຕໂປຣແກຣມສະເພາະຕ່າງຫາກວ່າຊັ້ນເນາະ. ທີນີ້ມາເບິ່ງຂໍ້ທີສອງເນາະ ສ້າງເອກະສານລາຍງານການເງິນປະຈຳເດືອນທັນວາ. ກະແນ່ນອນແຫຼະ ຮູບຮ່າງໜ້າຕາກໍຍັງຄືເກົ່າ ປ່ຽນແປງບໍ່ໄດ້. ຮູບຮ່າງນີ້ຖືວ່າຟິກແລ້ວວ່າຊັ້ນເນາະ ກ່ຽວກັນກັບເອກະສານລາຍງານການເງິນ ຖືວ່າຟິກ ແຖວໃດກໍແຖວນັ້ນ. 70 ມີຈັກອັນກໍບວກເຂົ້າກັນແລ້ວກໍເອົາມາໃສ່. 60 ຄືກັນ ບວກເທົ່າໃດກໍເອົາມາໃສ່ ຕ່າງແຕ່ວ່າເຮົາຕ້ອງແຍກເດືອນໃຫ້ມັນເຫັນເນາະ ແຍກເດືອນໃຫ້ມັນເຫັນ. ອັນນີ້ກໍສະສົມຮອດທ້າຍເດືອນຜ່ານມາ ກໍຊິແມ່ນເດືອນ 10 ກັບເດືອນ 11 ແຫຼະ ມາຢູ່ໂຕນີ້ວ່າຊັ້ນເນາະ. ມາຢູ່ໂຕນີ້ ເດືອນ 10 ກັບເດືອນ 11 ເດືອນ 12 ເກີດຂຶ້ນ. ບັດນີ້ຮອດທ້າຍເດືອນ 12 ນີ້ ກໍເອົາເດືອນ 12 ນີ້ບວກໃຫ້ສະສົມຜ່ານມາຮອດທ້າຍເດືອນ 11 ຫັ້ນ ບວກເຂົ້າກັນແລ້ວສຳພັດເປັນໂຕນີ້ເນາະ. ອັນນີ້ວິທີການສ້າງກໍເປັນງ່າຍໆເນາະ ກໍບໍ່ໄດ້ຫຍຸ້ງຍາກສັບສົນເນາະ ພໍເທົ່າໃດວ່າຊັ້ນເນາະ. ບັດນີ້ອັນນີ້ເຂົາເອີ້ນວ່າເອກະສານລາຍງານການເງິນປະຈຳເດືອນ 12. ມາເບິ່ງເອກະສານລາຍງານການເງິນປະຈຳປີເນາະ ປະຈຳປີ. ເອກະສານລາຍງານການເງິນປະຈຳປີ ເຮົາກໍຊິເຫັນໄດ້ຄືແນວນີ້ເນາະ. ເອກະສານລາຍງານການເງິນປະຈຳປີ ກະປີຜ່ານມາບໍ່ທັນມີຫັ້ນແຫຼະ ເພາະວ່າເຮົາມາເລີ່ມຢູ່ໃນເດືອນ 10 11 12 ເນາະ ເຮັດກໍລະນີສຶກສາຂອງພວກເຮົາຫັ້ນ ກະຮູບຮ່າງໜ້າຕາກໍຍັງຄືກັນກັບປະຈຳເດືອນ ຕ່າງແຕ່ຫົວຂໍ້ນີ້ແຫຼະເນາະ ເກີດຂຶ້ນໃນປີຜ່ານມານະ ແລ້ວກໍເກີດຂຶ້ນໃນປີ ຮູບຮ່າງໜ້າຕາເອກະສານລາຍງານການເງິນແມ່ນຄືກັນ ຕ່າງແຕ່ວ່າເນື້ອໃນຢູ່ບ່ອນນີ້ ບ່ອນລາຍການເກີດຂຶ້ນນີ້ ອັນນັ້ນເປັນເດືອນ ອັນນີ້ເປັນປີນະ. ອັນນັ້ນແມ່ນສຳລັບກໍລະນີສຶກສາສາມນະ ທີ່ມາຮອດທ້າຍປີ 2020 ຖືວ່າສິ້ນສຸດ. ດັ່ງນັ້ນ ເມື່ອສິ້ນສຸດແລ້ວ ເຮົາກໍສ້າງປະຈຳປີ. ຄັນຊັ້ນເອກະສານໂຕນີ້ແມ່ນເພື່ອຫຍັງ? ກໍເພື່ອເປັນພື້ນຖານໃຫ້ຂະແໜງສ່ວຍສາອາກອນ ເປັນໂຕໄປເປັນບ່ອນອີງໃນການປະເມີນວ່າອາກອນປີ 2021 ຊິຈ່າຍເທົ່າໃດ. ປະເມີນເອົາໂຕໃດ? ກະຕ້ອງແມ່ນເອົາຕັ້ງແຕ່ 70 ບັນຊີອື່ນບໍ່ກ່ຽວເນາະ. ບັນຊີອື່ນເປັນອັນອົງປະກອບຂອງວິສາຫະກິດເທົ່ານັ້ນຊື່ໆເນາະ ເປັນອົງປະກອບຂອງວິສາຫະກິດ. ເອົາແຕ່ 70 ນີ້ ກະຄື 35,050,000 ນັ້ນນະ. ອັນນີ້ສົມມຸດວ່າຕົວເລກມັນນ້ອຍຊະເນາະ ອັນວ່າຄວາມຈິງແລ້ວກໍແມ່ນ 100 ຫາ 400 ລ້ານ ຫຼືວ່າຕ່ຳກວ່າ 400 ລ້ານ ແມ່ນຈຸນລະວິສາຫະກິດ. ອັນນີ້ເຮົາຍົກຕົວເລກນ້ອຍເພື່ອສະດວກໃນການຄິດໄລ່ ເພື່ອສະດວກໃນການເອົາເຂົ້າຫັ້ນແຫຼະ. ກໍບໍ່ເກີນ 400 ລ້ານ ຄັນວ່າຕາມກົດໝາຍ, ແຕ່ວ່າອັນນີ້ກໍສົມມຸດວ່າ 35 ລ້ານ ກໍເອົາ 35,550,000 ນີ້ ໄປເປັນຕົວປະເມີນວ່າ ວິສາຫະກິດດັ່ງກ່າວຄວນຈະເສຍອາກອນປີ 2021 ເທົ່າໃດເນາະ. ນັ້ນອີງໃສ່ກົດໝາຍວ່າດ້ວຍສ່ວຍສາອາກອນ ເພິ່ນກໍມີວິທີການຄິດໄລ່ສະເພາະຕ່າງຫາກ, ຂະແໜງການຄ້າໄລ່ແນວໃດ, ຂະແໜງການບໍລິການໄລ່ແນວໃດ, ຂະແໜງການຜະລິດແມ່ນຈັກເປີເຊັນ. ຄັນຂ້າພະເຈົ້າຈື່ບໍ່ຜິດ ກໍຊິແມ່ນຂະແໜງການຜະລິດກໍຊິແມ່ນ 1 ເປີເຊັນ, ຂະແໜງການຄ້າກໍແມ່ນ 2 ເປີເຊັນ, ຂະແໜງການບໍລິການກໍແມ່ນ 3 ເປີເຊັນຂອງລາຍຮັບທີ່ເກີດຂຶ້ນໃນປີທີ່ຜ່ານມານະ ເພື່ອເປັນພື້ນຖານ. ຫຼັງຈາກນັ້ນ 1 ເປີເຊັນມາຄູນເຂົ້າແລ້ວ ເຮົາຈັ່ງຄ່ອຍມາແບ່ງວ່າໃຫ້ວິສາຫະກິດເສຍເປັນເດືອນບໍ ຫຼືວ່າຊິເສຍເປັນງວດເນາະ ຫຼືວ່າ 3 ເດືອນເທື່ອໜຶ່ງບໍ ຫຼືວ່າ 6 ເດືອນເທື່ອໜຶ່ງ ກໍແລ້ວແຕ່ການເຮັດບົດບັນທຶກລະຫວ່າງຂະແໜງສ່ວຍສາອາກອນກັບເຈົ້າຂອງທຸລະກິດເນາະ. ຄັນຊັ້ນມາຮອດນີ້ ຂ້າພະເຈົ້າກໍຂໍຍຸຕິບົດຮຽນຕົວນີ້ໄວ້ເທົ່ານີ້ກ່ອນ, ຈະຄ່ອຍມາສືບຕໍ່ໃນຕອນທີ 7 ເນາະ. ຕອນທີ 7 ນີ້ຈະໄດ້ມາເບິ່ງກ່ຽວກັນກັບປຶ້ມ ຕິດຕາມຕ່າງໆ ເຮົາຊິມີຮູບຮ່າງໜ້າຕາຄືແນວໃດ, ມີຮູບແບບຄືແນວໃດ ເພື່ອເປັນອັນສະດວກຫັ້ນແຫຼະ. ເຊັ່ນວ່າ ປຶ້ມຕິດຕາມໜີ້ຕ້ອງຮັບ, ປຶ້ມຕິດຕາມໜີ້ຕ້ອງສົ່ງ, ປຶ້ມຕິດຕາມຊັບສົມບັດຄົງທີ່ ຖ້າຫາກວ່າວິສາຫະກິດມີຄວາມຈຳເປັນຕ້ອງໄດ້ມີຕິດຕາມ ແລະກະພ້ອມດຽວກັນເພື່ອເປັນບ່ອນອີງໃຫ້ຂະແໜງການທີ່ກ່ຽວຂ້ອງຫັ້ນວ່າທຸລະກິດເຮັດແທ້ທຳຈິງຫຼືບໍ່ ມີຄືແນວໃດນະ. ມາຮອດນີ້ ຂ້າພະເຈົ້າກໍຂໍຢຸດບົດຮຽນໄວ້ເທົ່ານີ້ເນາະ. ຂໍຂອບໃຈ.